ຊີ້ຫຍັງ? ບໍ່ ບໍ່ ເອົາໄວ້ ເອົາໄວ້ ມັນອອກແລ້ວ. ບໍ່ ໃຫ້ລໍໃຫ້ຂ້ອຍຄຸບບໍ່ ຫຼືວ່າແນວໃດ? ມັນຈະຄຸບ. ນັບບໍ່? ນັບ ໜຶ່ງ ສອງ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດພີ່ນ້ອງເອີຍເນາະ ມາພົບມາພໍ້ກັນເນາະກັບເຮົາເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ເຮົາກໍເຂົ້າມາທາງບ້ານນ້ອງແຕງຈິງພີ່ນ້ອງເອີຍເນາະ ບ້ານນ້ອງລຽງເນາະ ນ້ອງໃຈດີ ມາຄືບໍ່ເຫັນມີໃຜ ຄືເຫັນແຕ່ນ້ອງແຕງຈິງ ນ້ອງອັນນ່າ ເພິ່ນໄປໃສເດ້ພີ່ນ້ອງ ນ້ອງໃຈດີກັບນ້ອງລຽງນີ້ເນາະ. ພຸ້ນ ນ້ອງແຕງຈິງເພິ່ນຢູ່ພຸ້ນພີ່ນ້ອງເອີຍເນາະ. ເອົາ ດຽວເຂົ້າໄປພູດຄຸຍ ໄປໂອ້ໄປລົມເນາະ ນຳນ້ອງແຕງຈິງເພິ່ນກ່ອນພີ່ນ້ອງເນາະ. ໄປຖາມທາງນ້ອງແຕງຈິງກໍໄດ້ເນາະ ວ່າຊຸມນ້ອງໆສອງຄົນເພິ່ນໄປໃສພີ່ນ້ອງເອີຍເນາະ. ໂດຍມື້ນີ້ໄດ້ປູກມັນບໍ່ຕອນແລງໆເນາະ ເພາະວ່າເພິ່ນເວົ້າໄວ້ເມື່ອວານນີ້ ເພິ່ນວ່າໄປໂຮງຮຽນແຕ່ຄາບເຊົ້າວ່າຊັ້ນເນາະ ຄາບແລງອາດຊິໄປປູກມັນເນາະ ນຳນ້າສາວພີ່ນ້ອງເອີຍເນາະ. ເບິ່ງຄືງຽບເຫງົາແທ້ເນາະ ສາວກອງມີກໍຄືບໍ່ເຫັນຢູ່ພີ່ນ້ອງເອີຍ ງຽບໆຢູ່ເນາະ. ເອົ້າ ພຸ້ນແຫຼະ ໄປພຸ້ນພີ່ນ້ອງເອີຍເນາະ. ອ້າວ ພີ່ນ້ອງເອີຍເນາະ ໂອ້ຍ ເຫັນແຕ່ພໍ່ຕູ້ກັບນ້ອງແຕງຈິງພີ່ນ້ອງເອີຍເນາະ. ໂອ້ ສະບາຍດີເດີ ສະບາຍດີຕູ້ເດີເນາະ. ໂດຍ ຂໍອະນຸຍາດແດ່ ມາແຕ່ໂຮງຮຽນ? ໂດຍ. ເອົາ ສອງຄົນນະໄປໃສຊະ? ໄປໂຮງງານແລ້ວ. ໄປໂຮງງານ? ໂດຍ. ໄປແບບໃດ? ຄືແບບໄປສົ່ງເຂົ້າພໍ່ບໍ່ ຫຼືແນວໃດ? ແມ່ນລະ. ໃຫ້ພໍ່ມາກິນເຂົ້າຢູ່ເຮືອນ ປ່ຽນກັນ. ອໍ ປ່ຽນເພິ່ນ. ໂດຍ ກິນແລ້ວກໍໄປອີກ. ໃຈດີ ໃຈດີກໍໄປນຳບໍ່? ໂດຍ. ໂອ້ ໄປສອງສາວເລີຍເນາະ. ຂີ່ລົດໄປ. ຂີ່ລົດໄປ. ໂດຍ. ລົດເພິ່ນ ເອົ້າ ຂອງອັນນັ້ນຄືບໍ່ເອົາໄປຊະ ຂອງນ້ອງລຽງ? ລາວເອົາໄປລົດຈັກ. ອໍ ຂັບລົດຈັກໄປບໍ່? ໂດຍ. ໃຈດີລາວຂີ່ລົດຖີບ? ຂີ່ນຳກັນ. ໃຊ່ ຂອງໃຈດີໃຊ່ ຢູ່ໃສ? ເພິ່ນຂອງໃຈດີ. ອໍ ຢູ່ ບໍ່ ລືມເຫັນພີ່ນ້ອງເນາະ. ນ້າສາວກໍມາແລ້ວບໍ່? ຍັງ. ຍັງຢູ່ສວນພຸ້ນ? ໂດຍ. ໂອ້ ກິນເຂົ້າແລ້ວຮຽບຮ້ອຍເນາະ? ໂດຍ. ລົດເຈົ້າບໍ່ໄດ້ມີບັນຫາຫຍັງຕິ? ບໍ່ມີຫຍັງ. ຂີ່ໂອເຄຢູ່ເນາະ? ໂດຍ. ລົງຄ້ອຍກໍພະຍາຍາມແລ້ວ ຢ່າຖີບມັນແຫຼະ. ບໍ່ໄດ້ຖີບເລີຍ. ບໍ່ຄືເມື່ອວານນີ້ນະ ຄືເມື່ອວານນີ້ຂອງໃຈດີນີ້ ເບຣກບໍ່ຢູ່ເມື່ອວານ ເບຣກບໍ່ຢູ່ເລີຍ. ມັນແບບ ມັນຄ້ອຍແບບນີ້ນະພີ່ນ້ອງເນາະ ມັນຄ້ອຍ ແລ້ວແບບເບຣກບໍ່ຢູ່ ແລ້ວຫົວສັກກະທຽມເລີຍເມື່ອວານ ເຈັບເລີຍ. ອັນນີ້ນະ ບໍ່ໄດ້ນອນປານໃດ ພຸ້ນ ຄ້ອຍພຸ້ນ ຄ້ອຍຢູ່ຕົວເທິງພຸ້ນເນາະ. ໂດຍ ບ່ອນກົກໄມ້ນະລົງມາ. ບ່ອນກົກໄມ້ຕົ້ນນຳໝໍ້ຫັ້ນເນາະ. ໂດຍ. ນູນເດ້ພີ່ນ້ອງເອີຍ ຢູ່ຫັ້ນ ຄ້ອຍ ຄ້ອຍແຮງອະ. ແລງໄປໂຮງຮຽນຢູ່ບໍ່ຊະ? ບໍ່ ມື້ນີ້ວັນສຸກ. ໄປຮຽນແຕ່ເຊົ້າວັນສຸກ. ໄປແຕ່ຕອນເຊົ້າເນາະ. ໂດຍ. ຕອນແລງນີ້ຄືແບບບໍ່ໄດ້ໄປ. ໂດຍ. ທຸກມື້ບໍ່? ໂດຍ. ວັນຈັນກະໄປຮຽນຕອນແລງ ມື້ວັນສຸກວັນດຽວບໍ່ໄດ້ໄປ. ກໍຄືວັນສຸກມື້ດຽວເນາະ. ໂດຍ. ແຕ່ເກົ່າຕອນຂ້ອຍເຂົ້ານະ ຍາມແລງນີ້ຄືບໍ່ເຂົ້າອະນາໄມ. ໂດຍ. ອະນາໄມອັນເດີ່ນພີ່ນ້ອງ. ໂດຍ. ບ່ອນເຮົາຫຼິ້ນຫັ້ນແຫຼະເນາະ. ເກັບຂີ້ຍຸງຂີ້ເຫຍື້ອ. ຮະ? ນ້ອງລຽງມາແລ້ວ. ໂອ້ ເກັ່ງເດີ. ໂອ້ ພີ່ນ້ອງເອີຍເນາະ. ໂອ້ ຄັກໆໆໆ ໄປໃສນະ? ໂອ້ ນີ້ ໂດຍ. ໂອ້ ພິລຶກແທ້ລົດ ບໍ່ມີຮອດຕາ. ນັ່ງຢູ່ນີ້ກໍໄດ້. ໂອ້ ມັນດັບບໍ່ໄດ້ບໍ່? ໃສ ມັນຄືບໍ່ດັບ? ໄດ້ຢູ່ແຫຼະ. ໃຊ້ກຸນແຈ ໃຊ້ ລັດແບບນີ້ ຄ້ຳບໍ່ໄດ້ບໍ່? ຄ້ຳ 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 ໃຊ້ໝ່ອງປິດນະ ຄ້ຳໄດ້ແລ້ວບໍ່? ໃຊ້ເບິ່ງນ້າບ່າວເຮັດເອງມາ ເບິ່ງຊິປິດໃຫ້ນີ້ ກົດເລກແລ້ວບໍ່? ນີ້ ໂອ້ ຕ້ອງໃຊ້ແບບນີ້ເນາະ. ໂດຍ ພີ່ນ້ອງເອີຍ ລົດໃຜນີ້ນະ ຕຽງ? ລົດນ້າບ່າວ ລົດນ້າບ່າວບໍ່? ອັນນີ້ໝ່ອງໃສ່ກ້ວຍເດ້ພີ່ນ້ອງເອີຍເນາະ ທີ່ວ່າເພິ່ນເຈະອອກມານີ້ ບ່ອນເພິ່ນແກ່ກ້ວຍ. ໂອ້ ຍີ່ຫໍ້ຮອນດ້າພຸ້ນ ອັນນີ້ຫາກໍປ່ຽນໃໝ່. ມີຂອງທີ່ເຊີໄພ ຮະ? ມີຂອງທີ່ເຊີໄພ ເຊີໄພຫຍັງ? ອ້າຍຮູ້ແລ້ວ ບໍ່ແລ້ວ ຂ້ອຍຊິຮູ້ ຊຸມເຈົ້າຊິເຊີໄພຫຍັງບໍ່ຈັກ. ຫຼັບຕາ ຫຼັບຕາ ເອົາກ່ອນ ລະຢາກກະຍັງ ຫຼັບຕາຢູ່ໃສ? ໃຫ້ບ່າວບຸນມາພີ້ກ່ອນກວ່າ ຮ້ອງບ່າວບຸນມາແດ່ກວ່ານີ້. ບ່າວບຸນ ມາພີ້ ເອົ້າ ເປັນຫຍັງເຊີໄພຂ້ອຍນະ? ໂອ້ ໂອ້ ໄວ້ ມັນກະດຶງກັດ ເອັດກັດ ລະຈະກັດກິນ ຕົກໃຈບາດນີ້ ເອົ້າ ບ່າວບຸນເພິ່ນເຈີແລ້ວ. ຮະ? ຕຸດ ໃສ ໃສຂອງເຊີໄພນະ? ຍັງ ໃນກ່ອງເຂົາບໍ່? ຢູ່ໃນກ່ອງເຂົາບໍ່? ໄປເອົາກ່ອນນະເນາະ ໃສ ໄປເອົາກ່ອນ ຮະ? ໄປເອົາກ່ອນ ໃສ ໃຫ້ຂ້ອຍໄປຖ້າກ່ອນບໍ່? ເອົາມາ ຂ້ອຍໄປຖ້າກ່ອນກໍໄດ້ຊະ. ໄປຂ້າມໄປພຸ້ນບໍ່? ໄປ ໄປ ບໍ່ ຢູ່ພີ້ ເຈົ້າລະຖ່າຍຢູ່ນີ້ເດີ. ມາ ມາຊະ ເອົາໄມມາດູຊະ. ບັດແລ້ວແຫຼະ ຮ້ອງຂ້ອຍໄປເດີ. ບໍ່ໄດ້ຮູ້ຈັກອີ່ຫຍັງເລີຍພີ່ນ້ອງ ບໍ່ຈັກ ເພິ່ນ ກໍ ເພິ່ນຮູ້ແລ້ວ ເພິ່ນກໍບໍ່ໄດ້ບອກເດ້ພີ່ນ້ອງເອີຍ. ຢ່າພາໄປເຈົ້າ. ສະບາຍດີ. ເອົ້າ ໂອ້ ຄົນຈະຮູ້ບໍ່ໃຫ້ຕາມໄປພີ່ນ້ອງເອີຍ. ບໍ່ຮູ້ໄດ໋ພີ່ນ້ອງເອີຍ. ເປັນຫຍັງເດ້ບາດ ເພິ່ນອຸດສ່າຕັ້ງໃຈເຊີໄພເດ້. ບ່າວບຸນ ຄັນ ນັ່ງນຳພໍ່ຕູ້ກ່ອນເນາະ. ໂອ້ຍ ພໍ່ຕູ້ ນັ່ງດົນໄດ້ຢູ່ບໍ່ເຈົ້າ? ນັ່ງແບບວ່າ ດົນ ດົນນັ່ງໄດ້ຢູ່ ແຕ່ຫາກຍ່າງນັ້ນຍ່າງບໍ່ໄດ້. ອໍ ຍ່າງບໍ່ ຍ່າງ ໄປໃກ້ບໍ່ໄດ້. ຢາກຍ່າງເນາະ. ມັນ ລາວຫຼັງກ່ອມໄດ້ພີ່ນ້ອງເອີຍ. ມັນຈະເປັນຫຼັງອັນນັ້ນນະ ມັນຈະຫົດ. ຄົນແບບວ່າອັນຫຼັງຄ່ອມ ເວົ້າງ່າຍໆຊະເນາະ. ແມ່ນແຫຼະ. ກໍຄືແບບເວລາເສຍຫຍ້າມຸງຫຍ້າມັນກໍພໍໄດ້ບໍ່? ໄດ້ ນັ່ງເສຍແບບນີ້ແຫຼະ ເສຍທາງນັ່ງນີ້ແຫຼະ. ຢືນຊິບໍ່ໄດ້. ຈະຢືນບໍ່ໄດ້ເນາະ. ຢືນມັນຈັງ ມັນເມື່ອຍ. ມັນເມື່ອຍ ເຖົ້າແລ້ວເນາະ. ເຖົ້າ ເສຍກໍເສຍດອນນີ້ແຫຼະ ຊ່ວຍເຂົາ ໄປໄກພຸ້ນ ຢູ່ສວນພຸ້ນກໍໄປບໍ່ໄດ້. ຕອນນີ້ຊິເຮັດໄດ້ຢູ່ ພໍຍັງເຮັດໄດ້ຢູ່ ພໍໄດ້ອັນນັ້ນເນາະ. ຍ່າງຂຶ້ນໄປນີ້ກໍຮອດແລ້ວເນາະ ຕົວເນາະ. ຄະແນນຍ່າງໄປສວນຕອນນັ້ນບໍ່ໄຫວເນາະ. ບໍ່ໄຫວແລ້ວ ສວນຕອນນັ້ນ ໄກແຮງພີ່ນ້ອງເອີຍ. ຂອບເຂດນີ້ຊິພໍເຮັດໄດ້ຢູ່ ຊ່ວຍໄດ້ຊ່ວຍໜຶ່ງຍັງເຮັດໄດ້ຢູ່ ຊ່ວຍເຂົາ. ຊ່ວຍເພິ່ນໄດ້ຢູ່ເນາະ. ໄດ້ ເລັກນ້ອຍຫັ້ນແຫຼະລູກເອີຍ. ຢາກຊ່ວຍໜັກກໍບໍ່ໄດ້ຄືກັນເດີ. ເສຍຫຍ້າທຳມະດານີ້ເສຍໄດ້ຢູ່. ແຕ່ກີ້ແຕ່ກ່ອນເຈົ້າ ໄມ້ເຈົ້າຈະໄປອັນ ເອົາຢູ່ໃສຕູ້ນັ້ນ ເສົານັ້ນນະ? ແມ່ນ. ແຕ່ກ່ອນເຂົາຍັງບໍ່ທັນໄດ້ມີສວນຫຍັງ ເຂົາບໍ່ໄດ້ປູກຫຍັງໝົດ ແລ້ວກໍຕັດດອນດົງສີສານີ້. ພໍໄດ້ເນາະ. ພໍໄດ້ຢູ່ ໄມ້ທຳມະດານີ້ກໍເຂົາປາດໃຫ້ ຫຼານປາດໃຫ້ ດົງຢູ່ດົງນີ້ແຫຼະ. ດົງ ເຈົ້າຊິເອົາເຮັດເຮືອນໃຫ້ໄປໃສອັນນີ້ນະ? ຍັງວ່າເຮັດເຮືອນຄົວ ແຕ່ບໍ່ມີເງິນເດ້. ອໍ ຝາກໄວ້ຫັ້ນກ່ອນ. ອໍ ບໍ່ມີເງິນ. ວ່າຊິກໍ່ເຮືອນຄົວອອກໄປບໍ່? ມ້າງຕົວນີ້ແລ້ວໄປຕັ້ງຢູ່ໃນຫັ້ນ. ຕັ້ງຕໍ່ກັບຕົວນີ້. ແຕ່ຍັງບໍ່ມີເງິນ ໃຫ້ລູກຫຼານກິນນ້ຳກິນໃນກໍບໍ່ມີ. ບໍ່ກ້າໃຫ້ເຂົາເຮັດ. ໂອ້ ບໍ່ເວົ້າຫຼາຍກໍບໍ່ແມ່ນວ່າຊິໄດ້ເຫື່ອແຮງຫຍັງ ໃຫ້ເຂົາກິນກໍບໍ່ກຸ້ມ. ຢ່າລະ ປະໄວ້ນີ້ກ່ອນລະ ຈັກເທົ່າໃດປີແລ້ວນີ້ເຮືອນນີ້. ເທົ່າໃດປີແລ້ວບໍ່? ໂດຍ ແຕ່ແລ້ວເຮືອນນີ້ແລ້ວ. ອໍ ຕອນຍັງມີເຫື່ອມີແຮງເນາະ. ໂດຍ ແຕ່ປີ 2011 ພຸ້ນ. 11 ປາດໂທ້ ພີ່ນ້ອງເອີຍ ແຕ່ດົນແລ້ວເນາະ. ດົນແລ້ວນີ້ໄດ໋. ໂດຍ ແຕ່ມັນບໍ່ມີເວລາເຮັດ ມັນບໍ່ມີເງິນ. ບໍ່ມີເງິນເນາະ. ສຳຄັນຢູ່ໄປນັ້ນ. ໂອ້ ເປັນຫຍັງເດ້ບາດນີ້ ເອົາຫຍັງເດ້ມາເຊີໄພ. ລ້ຽງຫຼານນີ້ກໍຈົນໃຫຍ່. ອໍ ເຈົ້າກໍຈົນ 10 ກວ່າປີແລ້ວເນາະ ແຕ່ລະຄົນເນາະ. ໂອ້ຍ 10 ກວ່າປີແລ້ວເດ້. ນີ້ກໍຈົນໃຫຍ່ ແມ່ລະປະ ພໍ່ລະປະແຕ່ນ້ອຍນີ້. ນ້ອງໃຈ ເອີຍ ນ້ອງໃຈດີ ນ້ອງໃຈດີເນາະ. ໂດຍ ໂດຍ. ອັນລ້ຽງນີ້ຄືກັນ ນາງລ້ຽງນີ້ກໍແມ່ລະປະແຕ່ນ້ອຍ. ໄປເລີຍບໍ່? ໄປ ຕູ້ໄປອັນ ໂດຍ ໂດຍ ເບິ່ງຂອງເຊີໄພກ່ອນ. ໂດຍ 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 ຈັກເຂົາເຈົ້າເອົາຫຍັງມາເຊີໄພເຮົາ ເຮົາກໍບໍ່ຈັກ. ຈັກນຳລູກນຳຫຼານ ຮູ້ເລີຍເຮົາກໍລະ. ໂດຍ. ນີ້ຄື ເບິ່ງຊິຟັງສຽງນີ້. ເອົ້າ ເຮັດໄດ້ຊະເນາະ. ໃຫ້ຍາບ້າເປີດໄດ້ບໍ່? ນ້ອງເປີດ. ຫຶ? ບ້າຄຸບ. ໃຫ້ຂ້ອຍຄຸບ. ຄຸບເດີ. ຫຶ? ພໍແລ້ວບໍ່? ມັນມີເຄື່ອງມັນອັນຕະລາຍເດ້. ຢູ່ບໍ່ໄດ້ມີ ເອົາຫຍັງໃສ່ອັນນີ້ນະ? ຂີ້ງົວ. ຂີ້ງົວເດ້. ໂອ້ ຂີ້ງົວເຂົາບໍ່ຄຸບແລ້ວ. ເອົາຄຸບ. ເອີ ຂີ້ງົວບໍ່ຄຸບ ຂີ້ງົວ. ນີ້ເດ້ ຊິຄຸບບໍ່? ນີ້ແນ່. ບໍ່ ໃຫ້ລໍໃຫ້ຂ້ອຍຄຸບບໍ່ ຫຼືວ່າແນວໃດ? ຈະຄຸບ. ນັບບໍ່? ນັບ ໜຶ່ງ ສອງ. ໂອ້ຍ ໂອ້ຍ ເປັນຫຍັງເດນີ້? ອໍ ໂອ້ໂຈ ໂຕບັກໃຫຍ່ພີ່ນ້ອງເອີຍ. ປາດໂທ້ ໂອ້ ມາຄຸບບໍ່ທັນ. ເປັນຫຍັງອັນນີ້ ຄືເອົາໄກ່ມາເຊີໄພ? ໃຫ້ຂ້ອຍລ້ຽງ. ໂອ້ ຢາກກິນກໍລ້ຽງ. ອ້າຍຈັບໄກ່ແບບນີ້ຄືອ້າຍຊິມັກໄກ່. ບໍ່ ຂ້ອຍມີແຕ່ຊິຝາກຊຸມເຈົ້າມ້ຽນນັ້ນແຫຼະ. ບໍ່ຮັບແລ້ວ. ຮະ? ບໍ່ຮັບ. ເຮົາຄືວ່າບໍ່ຮັບ. ຢູ່ໃສຂອງບ່າວບຸນຢູ່ໃສ? ອັນດຽວກັນນີ້. ບ່າວບຸນໄດ້ເອົາມື້ວານນີ້ ມື້ວານນີ້. ຮະ? ເອົາກັນມື້ເຊົ້ານີ້ລາວຕົກໃຈ. ບໍ່ ເດືອຍມັນ. ບໍ່ຕົກໃຈຢູ່ໃຊ່. ໂອ້ໂຫ ຖືວ່າງູ ປ່ອຍໄດ້ບໍ່? ບໍ່ໄດ້ ມັນໄປ. ຮະ? ມັນໄປແລ້ວບໍ່ໄດ້ ບໍ່ກິນແລ້ວ. ບໍ່ ບໍ່ກິນເລີຍ. ມີແຕ່ບັດນີ້ລາວມ້ຽນແລ້ວນີ້. ບໍ່ ບໍ່ກິນດອກ ໃຫ້ອ້າຍ. ຮະ? ອ້າຍລ້ຽງ ອ້າຍກິນ. ອ້າວ ມັນ ອ້າຍຊິໄປປ່ອຍຢູ່ໃສ ບໍ່ມີໝ່ອງລ້ຽງ. ໝ່ອງລ້ຽງກໍກິນ. ໂອ້ຍ ບໍ່ໄດ້ແລ້ວ. ໂອ້ ບໍ່ເອົາແລ້ວບັດນີ້. ຫາໝ່ອງຂັງມ້ຽນ ຫາໝ່ອງ. ດຽວນະບ່າວ ເອົາເສຍໄປລ້ຽງ. ມາພີ້ ຈິງໆ ມາພີ້ ຈະຝາກຂັງມ້ຽນກ່ອນເດີ. ບໍ່. ເອົາ ກໍຝາກຂັງມ້ຽນກ່ອນແຫຼະ. ຈະລອງລ້ຽງຊິນ້ອຍໃຈ. ຮະ? ບໍ່ເລີຍ. ໄກ່ໃຜນີ້ນະ? ຂ້ອຍນີ້ຊື້ 250,000. ເອົ້າ ເຈົ້າຊື້ເຮັດຫຍັງ? ເຈົ້າຊື້ເຮັດຫຍັງ? ຊື້ໃຫ້ອ້າຍກິນ. ໂອ້ ອ້າຍບໍ່ໄດ້ຂ້າໄກ່. ບໍ່ຂ້າກໍຢ່າ ບໍ່ລ້ຽງ. ແຕ່ໃຫ້ຂ້ອຍເອົາໄປລ້ຽງ. ຖ້າມີລູກແລ້ວກໍແບ່ງກັນ. ໃຫ້ຂ້ອຍເມືອບ້ານມື້ເນາະ. ໄດ້ຊະ ຊິເອົາພາຍເມືອບ້ານເລີຍ. ເອົາມາປ່ອຍໄວ້ຢູ່ນາກໍໄດ້ ໃຫ້ມັນອອກແມ່ແຜ່ລູກເນາະ. ຄັກແລ້ວນີ້ພີ່ນ້ອງເອີຍ ພໍໄດ້ຂອງຂວັນນ້ອງລ້ຽງໄດ້ນີ້ເນາະ. ໂອ້ຍ ພີ່ນ້ອງເອີຍ ໃສ ມາພີ້ກ່ອນກວ່ານີ້. ລ້າງມື ລ້າງມື. ໄກ່ລາວງາມນະ. ງາມ ງາມ ງາມ. ໂຕວັກເຊົ້ານີ້ແຫຼະນີ້ນະ ພີ່ນ້ອງເອີຍ. ເອີ ໂອ້ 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 ໄປແລ້ວ ໄປແລ້ວ. ຫາໝ່ອງອັນວາງເພິ່ນມ້ຽນກ່ອນຊະ. ໄປຝາກຂັງໄວ້ກ່ອນ ມື້ແລງ ມື້ມັນລະເມືອລະ. ແມ່ນ ໃຫ້ລາວເມືອ. ມີແຕ່ຝາກຂັງມ້ຽນກ່ອນເດີ. ຂ້ອຍເມືອແລ້ວຂ້ອຍຊິມາເອົາເດີ. ເອົາລະ ກິນບໍ່? ເອົາລະ ບໍ່ໄດ້ຕົວະ. ລ້ຽງ ນ້ອງລ້ຽງ ອະລີ ຊຸມນ້າບ່າວນີ້ຊິໄປວຽກຕໍ່ເດ້. ຢ້ານປາລົດມັນຕາຍ. ແມ່ນ ເພາະວ່າຊຸມເຈົ້າມີອັນແນວຂັງຢູ່ເດ້. ຝາກນ້ອງຂັງໄວ້ ແລ້ວກໍລາວເມືອລະມາ. ໃຫ້ນ້ອງລ້ຽງ ມາພີ້ລະ. ຈິງໆ ມີແຕ່ຝາກມ້ຽນກ່ອນ ຝາກໃສ່ຊຸມມ້ຽນເດີ. ຝາກນ້ອງລ້ຽງໄດ້. ແມ່ນ ແມ່ນ ແມ່ນ. ຂອງນ້ອງລຽງຫັ້ນແຫຼະເນາະ. ໂດຍ ໂດຍ ໂດຍ. ເປັນເດັກນ້ອຍແລ້ວຂີ່ລົດຖີບເນາະ. ໂດຍ ເວົ້າແທ້ ເວົ້າແທ້ ເອົາໄປມ້ຽນກ່ອນປະ ໄປໃສ່ໄອ້ອັນນັ້ນນະ ລຽງໄປ ເອົາໄປຂັງມ້ຽນກ່ອນພີ່ນ້ອງເອີຍເນາະ. ໂອ້ ເດືອເພິ່ນພິລຶກເລີຍເນາະ ຍາວແຮງເລີຍ. ໂອ້ ຄິດວ່າຊິເຊີໄພວ່າຊັ້ນ. ໂອ້ຍ ໄກ່ຜູ້ໂອກບັກໃຫຍ່ນີ້ພີ່ນ້ອງເອີຍ. ໃສ່ ບາງຄົນ FC ເພິ່ນກໍວ່າເປັນຫ່ວງນ້ອງໆ ເພິ່ນຂ້າມຖະໜົນເດ້ວ່າຊັ້ນ ພີ່ນ້ອງເອີຍເນາະ. ລົດຈັກໜ້ອຍນີ້ ເຂົາເຈົ້າວິດນີ້ ເຂົາເຈົ້າແຮງລົດບໍ່ໄດ້ເວົ້ານີ້ ແຮງຫຼາຍ. ເອີ ແອງ ແອງລະ ເອີ ໃນແອງພີ້. ຂັງໄວ້ໃນແອງບໍ່? ໂອ້ ຫຼາຍເດ້ໄກ່ຢູ່ເຮືອນນ້ອງແຕງຈິງນີ້ເນາະ ຫຼາຍໂຕເນາະ ແຕງຈິງເນາະ. ໂອ້ ໄກ່ຜູ້ໂອກ ປ້າ ບັກຫຼາຍ ຂາຍເທົ່າໃດແຖວນັ້ນນະ? ພໍ່ເຈົ້າມາມື້ໃດຊະ? ມື້ອື່ນມາຮອດບໍ່? ເອີ ມາຂັງໄວ້ຢູ່ນີ້ກ່ອນ. ຫຼັງ ເອີ ແອງກີ້. ເອີ ແອງໃດ? ຂ້າຈະເອົາໄວ້. ແອງໄດ້ລະ ລົງມາຫັ້ນບໍ່? ໄປ ເອົາລົງໄປ ແມ່ນບໍ່? ເອົາຫາງມັນລົງກ່ອນຊະ. ຫົວລົງກ່ອນ. ຖືກແລ້ວ. ເອີ ຈະອັດ ໃຫ້ມັນກິນເຂົ້າຢູ່ຫັ້ນເນາະ. ເອົາ ພີ່ນ້ອງເອີຍເນາະ ອັນຂັງໄກ່ໄວ້ຢູ່ນີ້ເນາະ ຝາກນ້ອງໆເພິ່ນໄວ້ກ່ອນເດີ. ຝາກໄວ້ກ່ອນເດີຫຼ້າເດີ. ອ່ະ ຫຍິບຜູ້ໃດຜູ້ໜຶ່ງກໍໄດ້ເນາະ. ອັນນີ້ໄກ່ເປັນໄກ່ນ້ອງ ໄກ່ເຈົ້າບໍ່ນ້ອງລຽງ? ໄກ່ຂ້ອຍແຫຼະ. ເອົາ ເປັນຫຍັງຄືຊື້ໃຫ້ຂ້ອຍ? ກໍຊື້ໃຫ້ພວກອ້າຍກິນອາຫານແຊບ. ນ້ອງເພິ່ນວ່າບໍ່ມີຫຍັງຕອບແທນວ່າຊັ້ນ. ຢາກໃຫ້ໄກ່ ໄກ່ ຢາກໃຫ້ ໂອ້ ເປັນສິ່ງຕອບແທນຫັ້ນນະ. ນ້ຳໃຈຂອງເພິ່ນວ່າຊັ້ນຊະ ພີ່ນ້ອງເອີຍເນາະ. ອາວຸນກໍວ່າຊິບໍ່ຮັບແທ້ແຫຼະພີ່ນ້ອງ ແຕ່ວ່າເຫັນນ້ອງເພິ່ນມີຄວາມຕັ້ງໃຈຫັ້ນນະ. ໂດຍ. ຖ້າເຮົາບໍ່ຮັບກໍນ້ອງເພິ່ນກໍຊິນ້ອຍໃຈ ຫຼືວ່າເສຍໃຈຫັ້ນແຫຼະເນາະ. ໂດຍ ກໍເລີຍວ່າ ອ່ະ ຮັບນ້ອງເພິ່ນໄວ້ຊະ ພີ່ນ້ອງເອີຍເນາະ. ໄກ່ຜູ້ໂອກໂຕບັກໃຫຍ່ເນາະ. ເອົາລ້ຽງໄປເປັນພໍ່ພັນກໍໄດ້ເດ້ພີ່ນ້ອງເອີຍ ຫຼືວ່າຊິໄປລ້ຽງຕີກໍໄດ້ ແລ້ວແຕ່ຄົນມັກພີ່ນ້ອງເອີຍເນາະ. ຄືເຮົານີ້ບໍ່ຄ່ອຍມັກໄກ່ຕີປານໃດເນາະ. ເອົາໄວ້ ແລະ ເປັນພໍ່ພັນ ມັນກໍໂຕໃຫຍ່ຢູ່ເດ້. ຢາກເຊີໄພ. ຮະ? ເຊີໄພໂຕເປັດເລີຍ. ໃຜຊິເຊີໄພອີກ? ເຊີໄພຫຍັງອີກບາດນີ້? ຍັງອີກ ຍັງ ລະວ່າຍັງອີກ. ໃຜຢາກເຊີໄພ? ໃຈດີນີ້ ໃຈດີຊິເຊີໄພໃຜບາດນີ້? ຈັກລາວຊິຊື້ໄກ່ຫຼືເປັດໃຫ້. ຖ້າເບິ່ງຊະເນາະ. ຖ້າເບິ່ງເພິ່ນຊິເຊີໄພຫຍັງເນາະ. ໂດຍ ໄກ່ມີເບິດເລີຍເດ້ພີ່ນ້ອງເອີຍ. ພໍ່ລາວຊື້ໄວ້ຂາຍພີ່ນ້ອງເອີຍເນາະ. ມີທັງໄກ່ທັງເປັດ ເປັດບໍ່ມີແລ້ວບັດນີ້ເນາະລະ. ໂດຍ. ເປັດເບິດແລ້ວພີ່ນ້ອງເອີຍເນາະ ມີແຕ່ໄກ່ຫຼາຍກວ່າເປັດ. ເອີຍ ໄກ່ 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 ອັນ ແລ້ວກໍໄກ່ ຢູ່ໃນນີ້ກໍໄກ່ ໄກ່ ຢູ່ນີ້ກໍໄກ່ອີກ ເປັດເບິດບາດນີ້ເນາະ. ເອົາ ຈັ່ງໃດກໍຂອບໃຈຫຼາຍໆເດີ. ໂດຍ. ຂອບໃຈຫຼາຍໆທີ່ນ້ອງເພິ່ນມີນ້ຳໃຈພີ່ນ້ອງເອີຍເນາະ. ເພິ່ນກໍ ພໍບໍ່ຄິດເລີຍນະວ່າເພິ່ນຊິເຊີໄພໄກ່ໃຫ້ ເອົາໄກ່ໃຫ້ຂ້ອຍຫັ້ນນະ. ທາງບ່າວບຸນເມື່ອວານນີ້ກໍຖືກນ້ອງເພິ່ນເຊີໄພໃຫ້ໄກ່ຄືກັນ. ສຸດຍອດເລີຍພີ່ນ້ອງເອີຍເນາະ. ມື້ອື່ນວັນເສົາແລ້ວ ມື້ອື່ນເນາະ ດຽວໄປໂຮງຮຽນເນາະ. ປູກມັນແລ້ວນີ້ເນາະ. ບໍ່ແລງໄປບໍ່? ບໍ່ແລງຊະ ບໍ່ໄປ. ບໍ່ແລງບໍ່ໄດ້ໄປບໍ່? ອໍ ພັກຜ່ອນ ພັກຜ່ອນເນາະ. ແຕ່ວ່າ ໂຮງຮຽນບໍ່ໄປ ໂຮງຮຽນຕອນແລງບໍ່ໄດ້ໄປ ວັນສຸກ ເພາະວ່າວັນສຸກທຳຄວາມສະອາດບໍ່ໄດ້ໄປ. ວັນຈັນພຸ້ນແຫຼະບັດນີ້ ພັກຢູ່ສອງມື້ເນາະ. ສອງມື້ກໍຕ້ອງໄປຊ່ອຍວຽກຢູ່ພຸ້ນ ຊ່ອຍນ້າສາວເພິ່ນເນາະ ຊ່ອຍທາງນ້ອງກອງມີ. ເອີ ແຕ່ວ່ານ້ອງກອງມີລາວຮູ້ແລ້ວບໍ່ ວ່າອັນລຸງລາວຊິເຊີໄພນີ້? ໃຜກໍບອກມັນ. ຮະ? ອັນນັ້ນ ບ່າວເພິ່ງຖາມວ່າ ຖ້າມີເງິນຜູ້ໃດ ບ່າວຈັນມາກໍບ່າວຈັນຖາມຫັ້ນນະ ລາວກໍຮູ້ແຫຼະ ແບບນັ້ນ ຖາມຕະຫຼອດແຫຼະ ຖ້າມີເງິນຈັກ 5 ລ້ານນີ້ ເຈົ້າຊິຈ່າຍໃຫ້ຫຍັງ? ລາວກໍຮູ້ ລາວເປັນຜູ້ໃຫຍ່ເດ້. າງທີລາວກໍຮູ້ວ່າຊິເຊີໄພຣສ໌ແລ້ວແບບນີ້ນະ. ເອົ້າ ບາງທີເຮົາເວົ້າຊື່ໆກໍມີ ບາງທີ ເອົ້າ ລາວກໍເຊື່ອ ບໍ່ຈັກ ຄົນຫຼາຍຄົນຖາມ. ເພິ່ນວ່າຄົນບໍ່ ເຈົ້າວ່າຕອນນີ້ລາວກໍໜ້າຊິລຸ້ນຢູ່ຫັ້ນນະພີ່ນ້ອງ ລຸ້ນແບບ ເຈົ້າວ່າຊິມີຄົນມາເຊີໄພຣສ໌ເງິນລາວຫັ້ນນະ. ແມ່ນ ເຮົາຍັງຄິດຢູ່ແມ່ນຫຼື ແມ່ນບໍ່ນະ ແມ່ນ ລາວ ເພາະວ່າລາວບໍ່ໄດ້ເບິ່ງຊຸມທີມງານຊຸມນ້າບ່າວເດ້. ລາວບໍ່ໄດ້ເບິ່ງ. ຄັນລາວເບິ່ງ ລາວກໍຊິອາດແບບເນາະ ຄິດໃນໃຈວ່າ ຕ້ອງເປັນລາວອີ່ຫຍັງ ເປັນລາວອີ່ຫຍັງປະມານນີ້ນະ. ເປັນລາວ. ແຕ່ວ່າກໍລຸ້ນນຳກັນພີ່ນ້ອງວ່າເພິ່ນຊິເນາະ ດີໃຈສ່ຳໃດເນາະ. ແຕ່ວ່າຊຸມເຈົ້າຍັງບໍ່ໄດ້ແບບໄປສະເຫຼີຍນຳລາວຕິ? ຍັງ. ແຕ່ວ່າບ່າວເພິ່ງຖາມວ່າ ບໍ່ ຖ້າລຸງເຮີມມາພຸ້ນແຫຼະເນາະ ຖ້າລຸງເຮີມມາຈັ່ງ ລຸງເຮີມຊິໃຫ້ຊຸມເຈົ້າເຮັດຫຍັງຫັ້ນນະເນາະ. ເອົາ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ກໍຊິຂໍໂຕລ່ຳລາແລ້ວພີ່ນ້ອງເນາະ. ທາງນ້ອງເພິ່ນກໍໄດ້ມີແນວມາເຊີໄພຣສ໌ພີ່ນ້ອງ ໂອ້ຍ ພີ່ນ້ອງເອີຍເນາະ. ຍັງເຫຼືອອີກ ນ້ອງໃຈດີວ່າຊັ້ນ ຈັກຊິເຊີໄພຣສ໌ໃຜແຫຼະ ບໍ່ຈັກແຫຼະພີ່ນ້ອງເອີຍ ຖ້າເບິ່ງນຳກັນເດີເນາະ. ເອົາ ສຳລັບຄລິບນີ້ເນາະ ຂໍໂຕເລີຍເດີພີ່ນ້ອງເດີ. ຂອບຄຸນພໍ່ແມ່ພີ່ນ້ອງ FC ເນາະ ທີ່ຮັກແພງ. ສຳລັບຄລິບນີ້ໄປແລ້ວ ຝາກກົດໄລກົດແຊໄດ້ເດີພີ່ນ້ອງ. ສະບາຍດີ ບາຍ.